ກິນເບິດແລ້ວບໍ່? ຍັງໄຂ່ ຍັງແຕ່ໄຂ່ ຢ່າງອື່ນກ້ຽງຕັບ ກິນເກັ່ງແທ້ ກິນເກັ່ງ ປະຢັດ ປະຢັດແດ່ ປະຢັດ ປະຢັດແດ່. ແມ່ນຢູ່ ຕອນທີມງານເຮົາມານີ້ ມີຢູ່ ຍອມຮັບ ຄືເບົາຕຽງເພິ່ນວ່ານີ້ ເອົານ້ອງໃຫ້ກິນ ກິນໂລດ ກິນລະ ແມ່ນຢູ່ ກິນ ແຕ່ວ່າທີມງານເຮົາບໍ່ມາເດ້ ຊິຫາມາແຕ່ໃສ ປະມານນັ້ນແຫຼະພີ່ນ້ອງ. ອັນນີ້ກະຂອງອ້າຍອານົງເພິ່ນ ເພິ່ນມອບໃຫ້ເບົາເຈັບໄປໃຫ້ນະ ປະມານນີ້ແຫຼະ. ເອົ້າ ບໍ່ ນ້ອງວ່າ 200,000 ຍັງອີກ 100,000 ໄປໃສ? ໃຫ້ຜູ້ບ່າວ? ບໍ່ແມ່ນ ຊື້ກິນອີກຕອນໄປຮອດພະ. ອໍ ໃຊ້ເງິນຫຼາຍແທ້ ເບົາເຈັບນີ້ ເງິນເບິດປະມານຢູ່ຫຼາຍ ຫຼາຍເຕີບເດ້ 200,000 ກີບ ເງິນເບິດ 200,000 ກີບເດ້ ຫຼາຍເຕີບຢູ່ສຳລັບເບົາເຈັບ ແຕ່ວ່າສຳລັບຄົນມີເງິນກະຈິບຈ້ອຍແມ່ນເນາະ ແຕ່ວ່າເບົາເຈັບຮູ້ສຶກວ່າຫຼາຍ ໄປກິນນ້ຳຫວານແດ່ ເບຍບໍ່ໄດ້ກິນນະ. ກາບສະບາຍດີເນາະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວແລະກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງເບົາເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກະມາບ້ານນ້ອງເດີມພີ່ນ້ອງ ບ້ານນາລີງ ເມືອງທ່າແຕງ ແຂວງເຊກອງເນາະ ມາຢາມມາຖາມໄຖ່ເພິ່ນເນາະ ເພາະວ່າສົງການກະບໍ່ໄດ້ໄປນຳກັນພີ່ນ້ອງ. ໂດຍ ໄປຄົນລະ ຄົນລະທົ່ວເລີຍພີ່ນ້ອງ ເພາະວ່າບໍ່ໄດ້ໄປຫານ້ອງເດີມ ບໍ່ ບໍ່ ຫຼືວ່າຢູ່ບ້ານທົ່ງຫວາຍຄືກັນ? ບໍ່ຮູ້ ບໍ່ຮູ້ຄືກັນວ່ານ້ອງເດີມຢູ່ບ້ານທົ່ງຫວາຍ ປະມານນີ້ແຫຼະພີ່ນ້ອງ ເຂີນກ້ອງແດ່ໜ້ອຍໜຶ່ງເນາະ ມີແຕ່ວ່າເຮົາຊິໄປຖາມນ້ອງເດີມເລີຍ. ໂອເຄ ໂອເຄ ແນ່ ສະບາຍດີ ເບິດສູ່ຄົນ. ໂດຍ ໂດຍ ຈະໄດ້ເຮັດຫຍັງຢູ່? ຫຼິ້ນ ກິນເຂົ້າແລ້ວບໍ່? ກິນເຂົ້າແລ້ວ. ຈະໄດ້ ປີໃໝ່ ຫົດພະຢູ່ໃສ? ຢູ່ທ່າແຕງ ໄດ້ໄປຮອດສຸກກາຍສຸກໃຈ ສຸກກາຍສຸກໃຈ. ໄດ້ໄປຈັກວັດ? ວັດດຽວ. ວັດດຽວ. ໂດຍ ໄປກັບໃຜ? ໄປກັບເອື້ອຍ. ເອື້ອຍ ອັນນັ້ນນ້ອງບໍ່ໄດ້ໄປບໍ່? ບໍ່ ນ້ອງເດັ່ນບໍ່ໄດ້ໄປນຳບໍ່? ບໍ່ ໄປຢ້ານເຂົາຊິອັນນັ້ນໃໝ່. ອໍ ຢ້ານເຂົາລັກ. ໂດຍ. ອໍ ອັນນັ້ນຂີ່ລົດຫຍັງໄປ? ຂີ່ລົດຮອນໄດ. ລົດຫຍັງກະ? ລົດຮອນໄດ. ລົດໃຫຍ່ຈ້າງເຂົາບໍ່? ບໍ່. ບໍ່ໄດ້ຈ້າງ. ໂດຍ ໃສວ່າມື້ນັ້ນຈ້າງ? ຄັນຢູ່ບ້ານເຮົາ ເຮົາຈ້າງ ເພາະວ່າຢູ່ທົ່ງຫວາຍເຮົາບໍ່ຈ້າງເນາະ ລົດພີ່ນ້ອງ. ອໍ ອັນນັ້ນ ຫຼັງຈາກຫົດພະແລ້ວນີ້ ນ້ອງໄປຫຼິ້ນໃສປີໃໝ່? ບໍ່ໄດ້ຫຼິ້ນໃສ. ບໍ່ຫຼິ້ນໃສ ຢູ່ເຮືອນນີ້ບໍ່? ໂດຍ ຢູ່ເຮືອນເອື້ອຍ. ຢູ່ເຮືອນເອື້ອຍ. ໂດຍ ເຫັນເດ້ເຕັ້ນມື້ນັ້ນເດ້. ບໍ່ນາ ບໍ່ໄດ້ເຕັ້ນ. ບໍ່ໄດ້ເຕັ້ນ. ຮູ້ສຶກວ່າສົດໃສແລ້ວດຽວນີ້ ຮູ້ສຶກວ່າສົດໃສແລ້ວ ເຮັດບຸນມາຫຼາຍບໍ່ຈັກ. ໄປຈັກເທື່ອ ໄປວັດ? ກັບເທື່ອນີ້ສອງເທື່ອ. ສອງເທື່ອ ແລ້ວກະໄປນອນບ້ານເອື້ອຍເລີຍເນາະ. ໂດຍ. ໄປນອນຢູ່ທົ່ງຫວາຍ. ໂດຍ. ຈັກມື້ຈັກຄືນນະ? ສາມສີ່ຄືນ. ເຫັນເບົາເຈັບບໍ່? ບໍ່ເຫັນນະ. ເບົາເຈັບບໍ່ໄດ້ຫຼິ້ນ ແຕ່ເລາະຂີ່ລົດໃຫ້ ນີ້ໆ ເຂົ້າຫົດ ໜາວແລ້ວກໍເມືອນອນ ເບິດແຕ່ສ່ຳນັ້ນ ເພາະວ່າເບົາເຈັບບໍ່ກິນເຫຼົ້າກິນເບຍພີ່ນ້ອງ ອີກຢ່າງເບົາເຈັບກໍບໍ່ມີເງິນວ່າຊັ້ນຊະ. ຈັ່ງໃດເລື່ອງໄມ້ນີ້ ຖາມຊ່າງເພິ່ນວ່າຈັ່ງໃດ? ວ່າຊື້ໂຕນີ້ ໄມ້ໂຕນີ້ ໄມ້ 25 ເນາະ ກະໂຕນີ້ລວມກັບໂຕນີ້ ໂຕນີ້ 30 30. ເຮືອນກໍບໍ່ໄປບໍ່ມາພີ່ນ້ອງ ເພາະວ່າງົບເຮົາກໍບໍ່ມີ ມີແຕ່ນຳບ່າວນົງກະ 6 ລ້ານພີ່ນ້ອງ ຄັນຊື້ໄມ້ກໍພໍດີເບິດເນາະ. ເວົ້າເລື່ອງຊ່າງອີ່ຫຍັງເຮົາກໍບໍ່ມີເງິນເດ້ ເຮົາກໍຕໍ່ຊ່າງ ຊ່ຳ 9 ລ້ານ 10 ລ້ານ ຊ່າງກໍວ່າຍອມຄືກັນ ເພິ່ນວ່າ ມີແຕ່ວ່າທີມງານເຮົາຊິຫາຊ່າງໃໝ່ພີ່ນ້ອງ. ມ່ວນບໍ່? ມ່ວນ. ສົງການມ່ວນບໍ່? ມ່ວນ. ມ່ວນບໍ່? ຕົວຢ່າງວ່າ ໃຫ້ເລືອກນະ ໄປກັບບ່າວເຈັບກັບໄປກັບເອື້ອຍນະ ຊິເລືອກໄປທາງໃດ? ເບິດສອງ. ເອົ້າ ມັນຕ້ອງໄປທາງດຽວເດ້ ຄົນດຽວ. ທີ່ຈິງນະ ໄປນຳເອື້ອຍຖືກສຸດແລ້ວ. ບ່າວເຈັບມັນສ່ຽງ ບໍ່ກິນເຫຼົ້າກິນເບຍ. ຊ່ວງນີ້ກະບໍ່ໄດ້ເຂົ້າວັດນະ ບໍ່ໄດ້ເຂົ້າວັດ ເພາະຮູ້ສຶກບໍ່ສະບາຍ. ໄປຂີ່ລົດ ຂີ່ລົດແລ້ວກະຖືກຫົດຫັ້ນນະ ປຽກ ກະເລີຍເມືອນອນ. ໄດ້ຫຍັງກິນແລງ? ໄຂ່. ໄຂ່. ໂດຍ. ຍັງບໍ່? ເບິດ. ອ້າຍ FC ເພິ່ນຂໍມາຫຼາຍຄົນ ເພິ່ນວ່າ ມາຫານ້ອງເດີມແດ່ ພານ້ອງເດີມໄປຫົດພະແດ່ ວ່າບ່າວເຈັບບໍ່ມີງົບພີ່ນ້ອງ ກະເລີຍບໍ່ໄດ້ພານ້ອງໄປນະ ບໍ່ມີງົບ ອົດແລ້ວບັດນີ້. ອ້າຍ ບັດນ້ອງເດັ່ນເດ້ ໄປນຳໃຜ? ເພິ່ນບໍ່ໄດ້ໄປ. ບໍ່ໄດ້ໄປ. ໂດຍ ເພິ່ນຫຼິ້ນຢູ່ບ້ານ. ອໍ ເບິດເງິນເທົ່າໃດ ຫຼິ້ນສົງການ ໄປວັດໄປວາ ເບິດເທົ່າໃດ? ເງິນຂ້ອຍຖືໄປ 800,000 ຍັງເຫຼືອ 200,000. ເອົ້າ ປານນັ້ນວ່າບໍ່ໄດ້ກິນ ຫາກເບິດຫຼາຍແທ້. ລ້າງຕີນແມ່ເຖົ້າກັບພໍ່ເຖົ້າ. ລ້າງຕີນພໍ່ເຖົ້າກັບແມ່ເຖົ້າ. ໂດຍ ຕັ້ງຂາຍຜູ້ລະ 100,000. 100,000 ເອົາ ຍັງເຫຼືອ 500,000. ແລ້ວກະໃຫ້ເອື້ອຍ 100,000. ເຈົ້າ 400,000. ຂ້ອຍຊື້ກະອໍກັບແພະບ້ຽງ. ເທົ່າໃດ? ກະອໍ 30 ແພະບ້ຽງ 50. ຍັງອີກເດ້ 200,000 ປາຍ. ຂ້ອຍຊື້ນ້ຳລົດ. ເທົ່າໃດ? 50 ສອງຄົນກັບເອື້ອຍ. ຍັງອີກ ເງິນຢູ່ເຮືອນໃຜນະ? ບໍ່ ນ້ອງວ່າ 200,000 ຍັງອີກ 100,000 ໄປໃສ? ໃຫ້ຜູ້ບ່າວ? ບໍ່ແມ່ນ ຊື້ກິນອີກ ຕອນໄປຫົດພະ. ອໍ ໃຊ້ເງິນຫຼາຍແທ້. ບ່າວເຈັບນີ້ ເງິນເບິດປະມານຢູ່ຫຼາຍເຕີບເດ້ 200,000 ກີບ. ເງິນເບິດ 200,000 ກີບເດ້ ຫຼາຍເຕີບຢູ່ສຳລັບບ່າວເຈັບ ແຕ່ວ່າສຳລັບຄົນມີເງິນກະຈິບຈ້ອຍແມ່ນເນາະ ແຕ່ວ່າບ່າວເຈັບຮູ້ສຶກວ່າຫຼາຍ ໄປກິນນ້ຳຫວານແດ່ ເບຍບໍ່ໄດ້ກິນນະ. ຊື້ນ້ຳ ຊື້ເຂົ້າ ຊື້ແນວກິນ. ມື້ວານນີ້ອ້າຍໄປຫານ້ອງຢູ່ທົ່ງຫວາຍ ຍິນຂ່າວວ່າຢູ່ທົ່ງຫວາຍ ຊິໄປຫາປະມານ 4 ໂມງແລງ ວ່າຊິໄປກິນເຂົ້ານຳ ແລ້ວກະມື້ນີ້ຊິມາສົ່ງນ້ອງມາບ້ານ ແຕ່ວ່າໄປຖາມເອື້ອຍຂອງນ້ອງຫັ້ນນະ ຊື່ຈັ່ງໃດລະ? ເອື້ອຍຢູ່ທົ່ງຫວາຍ. ແມ່ນ. ຊື່ແດກ. ຊື່ແດກ. ໄປຖາມເອື້ອຍເພິ່ນ ເພິ່ນວ່ານ້ອງເດີມເມືອແລ້ວ ມີຄົນມາສົ່ງຫັ້ນນະ ເຮົາກະເລີຍ ເອົ້າ ເຮົາມາຜິດທ່ຽວເດ້ ແບບເສຍທ່ຽວລະ ເພາະວ່າເຮົາຄິດວ່າເຮົາຊິມາກິນເຂົ້ານຳ ແລ້ວກະຊິມາສົ່ງ ແຕ່ວ່າເຂົາມາສົ່ງກ່ອນປະມານ 11 ໂມງແມ່ນບໍ່? ໂດຍ. ເພາະວ່າເຮົາໄປຖາມເອື້ອຍມື້ວານນີ້ ເຮົາກະເລີຍ ເອົ້າ ເສຍທ່ຽວເດ້ບັດນີ້ ບໍ່ໄດ້ເຈີນ້ອງເດີມ. ມື້ນີ້ໄດ້ເຈີແລ້ວ. ໄດ້ເຈີຈັ່ງໃດ? ເຈີບ່າວເຈັບ. ດີໃຈ. ດີໃຈ ບໍ່ມີເງິນເດ້. ບໍ່ມີເງິນກະດີໃຈ. ໃຈ. ອ້າຍອານົງເພິ່ນມາຖາມນ້ອງກ່ຽວກັບຫຍັງ? ກັບສ້າງກັບໄມ້. ຢູ່ເທິງເຮືອນຫຍັງເດ? ຢູ່ເທິງເຮືອນ. ຖາມເລື່ອງສ້າງກັບເລື່ອງໄມ້. ເບິດສ່ຳນັ້ນ. ໂດຍ ແລ້ວກະເພິ່ນຖາມຫຼິ້ນປີໃໝ່ ຫຼິ້ນຢູ່ໃສ? ຫຼິ້ນປີໃໝ່ ມີບໍ່ຜູ້ບ່າວມາຈີບອີຫຍັງ? ຮູ້ສຶກວ່ານ້ອງຕອນນີ້ດັງເດ້. ບໍ່ມີ. ດັງແຮງສະເພາະໃນ ເອົ້າ ໃນແຂວງເຊກອງວ່າຊັ້ນຊະ ໃນແຂວງເຊກອງນີ້ນ້ອງດັງສຸດແຫຼະ. ໃຜເປີດໂທລະສັບຂຶ້ນມາກະເຫັນແຕ່ນ້ອງເດີມ ເຂົາວ່າ ໄປທາງໃດກະນ້ອງເດີມ ນ້ອງເດີມ ເຂົາຮູ້ຈັກເບິດເດ້. ດັງແລ້ວ ດັງແລ້ວກະຍິງນະ. ບໍ່ໄດ້ຍິງ. ບໍ່ມີຜູ້ບ່າວມາລົມອີ່ຫຍັງບໍ່? ບໍ່ມີບໍ່? ບໍ່ມີ. ແບບວ່າເອົາເງິນມາໃຫ້ຫຍັງ ເອົາ ຊື້ຂະໜົມແດ່ເນາະ ບໍ່ມີບໍ່? ມີແຕ່ໃຊ້ເງິນຕົວເອງເນາະ. ມີແຕ່ໃຊ້ເງິນພວກນ້າບ່າວອານ້ອງ ແລ້ວກະນ້າບ່າວຕຽງທອງ ແລ້ວກະອ້າຍເຈັບ. ອໍ ປະມານນີ້ແຫຼະພີ່ນ້ອງ ບ່າວເຈັບກະມາຢາມນ້ອງຄືເກົ່າພີ່ນ້ອງ. ມື້ອື່ນກະບາງທີກະບໍ່ໄດ້ມາ ເພາະວ່າບ່າວເຈັບຊິໄປທາງອື່ນກ່ອນ ເພາະວ່າເຮືອນນ້ອງກະຍັງດົນຢູ່. ຄັນຊິມາຖ່າຍແຕ່ນ້ອງຢ່າງດຽວ ມັນກະແມ່ນຢູ່ ວິວດີຢູ່ ຍອມຮັບວ່າວິວດີ ແຕ່ວ່າເຮົາກະຢາກໄປທາງອື່ນແດ່ນະພີ່ນ້ອງເອີຍ. ຄັນຊິມາທາງນີ້ຕະຫຼອດ ກະທາງອື່ນກະເຂົາຊິລໍຖ້າ ເຂົາກະອົດແດ່. ບາງທີຄົນເຂົາຢາກໃຫ້ເຮົາໄປນີ້ແຫຼະ ແຕ່ວ່າເຮົາຊິມາທາງນີ້ຕະຫຼອດນະ ມັນກະບໍ່ໄດ້. ແມ່ນຢູ່ ວິວຫັ້ນດີຢູ່ ຫຼັກໝື່ນ ຫຼັກໝື່ນເລີຍເນາະ ວິວນີ້ສຸດຍອດ. ແຕ່ວ່າເຮົາຊິມາທາງນີ້ຕະຫຼອດກະຄືວ່ານະ ໄມ້ເຮົາກະບໍ່ທັນມີນະ ເງິນເຮົາກະບໍ່ມີ ທາງບ່າວເຈັບກະບໍ່ມີເລີຍ ເພາະວ່າ ກະບໍ່ຕິພີ່ນ້ອງ ເພາະວ່າບ່າວເຈັບກະມືໃໝ່ ຄືມື້ນັ້ນນະ ບ່າວເຈັບກະລົງຄລິບນະ ຄລິບກ່ຽວກັບຊ້າງນະ ຄົນກະເບິ່ງຫຼາຍປະມານຢູ່ 2000 ປະມານນີ້ ແຕ່ວ່າບ່າວເຈັບກະລົບໄປ ເພາະວ່າມັນກະ ທຳອິດກະບ່າວເຈັບວ່າຊິບໍ່ຖ່າຍດອກ ແຕ່ວ່າເຂົາກະມາແບບມາເວົ້າອີ່ຫຍັງນະ ໃສ່ບ່າວເຈັບວ່າໃນນັ້ນ ເຮົາກະ ເອົ້າ ຖ່າຍຊະ ເຮົາກະຢ້ານແດ່ ເຮົາກະຖ່າຍ ແລ້ວກະລົງໄປ ລົງ ແຕ່ວ່າມັນກະບາງທີຄຳເວົ້າອາດຈະບໍ່ມ່ວນຫັ້ນນະ ເຮົາກະເລີຍລົບໄປ ປະມານນັ້ນແຫຼະພີ່ນ້ອງ. ອ້າຍກະບໍ່ມີຫຍັງຫຼາຍເນາະ ເອົາຂອງມາໃຫ້ນ້ອງເດີມ. ຂອບໃຈຫຼາຍໆເດີ ໃຫ້ຢູ່ດີມີ ຢ່າຟ້າວກ່ອນ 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 ໃຈເຢັນ ໃຈເຢັນ. ນີ້ ເຄື່ອງນີ້ກະບໍ່ແມ່ນເຄື່ອງອ້າຍເດ້ ເຄື່ອງອ້າຍອານົງ ເພິ່ນໃຫ້ມາໃຫ້ນ້ອງເດີມນະ ເພາະວ່າເຮົາກະບໍ່ມີຫຍັງໃຫ້ ບ່າວເຈັບກະບໍ່ມີເງິນນະ ເພິ່ນກະເລີຍເຮັດຖົງອັນນີ້ມາໃຫ້ ມີໝີ່ ເກືອ ແປ້ງນົວ ໝາກເຜັດ ແລ້ວກະນົມນຳແດ່ ຄົບເລີຍໃນນີ້ພີ່ນ້ອງ. ພໍໃຫ້ບັນເທົາຊະ ບັນເທົາໃຫ້ນ້ອງເດີມມາກິນແລງບໍ່ ຫຼືວ່າຕອນເຊົ້າມື້ອື່ນນະ. ຂອງກິນເບິດແລ້ວບໍ່? ຍັງໄຂ່. ຍັງແຕ່ໄຂ່ ຢ່າງອື່ນກ້ຽງຕັບ ກິນເກັ່ງແທ້ ກິນເກັ່ງ ປະຢັດປະຢັດແດ່ ປະຢັດປະຢັດແດ່. ແມ່ນຢູ່ ຕອນທີມງານເຮົາມານີ້ ມີຢູ່ ຍອມຮັບ ຄືບ່າວຕຽງເພິ່ນວ່ານີ້ ເອົານ້ອງໃຫ້ກິນ ກິນໂລດ ກິນລະ ແມ່ນຢູ່ ກິນ ແຕ່ວ່າທີມງານເຮົາບໍ່ມາເດ້ ຊິຫາມາແຕ່ໃສ. ປະມານນັ້ນແຫຼະພີ່ນ້ອງ. ອັນນີ້ກະຂອງອ້າຍອານົງເພິ່ນ ເພິ່ນມອບໃຫ້ບ່າວເຈັບໄປໃຫ້ນະ. ປະມານນີ້ແຫຼະ. ເອົ້າ ຢາກອວຍພອນກໍອວຍພອນ. ບາງທີ ອັນນີ້ກະບາງທີຂອງຜູ້ໃຫຍ່ໃຈດີ ແຕ່ວ່າເພິ່ນບໍ່ໄດ້ບອກນະ ບ່າວອານົງບໍ່ໄດ້ບອກ ກໍເລີຍເປັນຂອງບ່າວອານົງເລີຍຊະ. ປະມານນີ້ແຫຼະ. ຂອບໃຈຫຼາຍໆເດີ ທາງນ້າບ່າວອານົງ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຍືນກ້າວໜ້າ ສາທຸ. ແລ້ວກະ ເພາະວ່າບ່າວເຈັບບໍ່ໝັ້ນໃຈນະ ເປັນຂອງອ້າຍອານົງໂດຍຕົງ ຫຼືວ່າເປັນຂອງຜູ້ໃຫຍ່ໃຈດີນະ ກໍຢາກໃຫ້ອວຍພອນຜູ້ໃຫຍ່ໃຈດີ ອວຍພອນ. ຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈບຸນທີ່ຊ່ອຍນ້ອງດື່ມ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ສາທຸ. ປະມານນີ້ເລີຍພີ່ນ້ອງເນາະ. ປາດໂທ້ ພີ່ນ້ອງເອີຍ ມັນນ້ອຍໂພດ. ບໍ່ພັບກໍໄດ້ ບໍ່ພັບກໍໄດ້ ບໍ່ພັບ ບໍ່ພັບ. ນີ້ ໂອເຄ ແລ້ວກໍເອົາຫີນມາເຕັງ. ແບບນີ້ພີ່ນ້ອງ ຈັ່ງຖືກ. ນີ້ໆ ຮັກສາໄມ້ໃຫ້ນ້ອງເດີມພີ່ນ້ອງ ຈະໄດ້ວ່າ ນີ້ ບໍ່ເຕັງກໍໄດ້ ບໍ່ ບໍ່. ນີ້ ຍັດເຂົ້ານະ. ແມ່ນ 7 ລ້ານກວ່າ 8 ລ້ານ ແຕ່ວ່ານີ້ເຮົາຊິໄປຊື້ຕໍ່ອີກ ກໍໝົດເລີຍ. ແມ່ນ ໄປຊື້ດິນເຊົ່າຍັງບໍ່ພໍຊ້ຳ. ຄລິບໃໝ່ບໍ່? ບໍ່ ວ່າຄລິບເກົ່າ ຄລິບເກົ່າ ຄລິບເກົ່າ ຄລິບເກົ່ານະ ຕໍ່ໃສ່ກັນເລີຍ. ປະມານນີ້ເລີຍພີ່ນ້ອງ. ເດີນທາງກັບພີ່ນ້ອງເອີຍເນາະ ເຮົາກໍໄດ້ແຍກກັນກັບບ່າວເຈັບ ບ່າວເຈັບເມືອທາງນີ້ ແມ່ນ ບ່າວນຸ່ງເມືອທາງນີ້ ເພາະວ່າມັນໄປທາງນີ້ບ່າວນຸ່ງຊິໂຄ້ງ. ແມ່ນ ມັນໄກ ບໍ່ແມ່ນທີມກັນເດ້. ບໍ່ເປັນຫຍັງ ເປັນຫຍັງ ຈະໄດ້ວ່າທີມກັນອີກ. ບໍ່ວ່າຫຍັງພີ່ນ້ອງເອີຍເນາະ ຈົມນີ້ຈົມນັ້ນບໍ່ໄດ້ເດ້ບ່າວນຸ່ງ. ບ່າວນຸ່ງກໍໄປທາງນີ້. ໂດຍ ໂດຍ ເອົາ ປະມານນີ້ເລີຍພີ່ນ້ອງ ມີແຕ່ບ່າວເຈັບຊິຂໍໂຕກັບກ່ອນເນາະ. ໂອເຄ ໂດຍ ໄປ ໄປ ກັບກ່ອນເດີ. ໂດຍ ບາຍບາຍ.